ລາວລັກເຄື່ອງເຈົ້າບໍ່? ອຸ້ຍ ເງິນເບິດບໍ່ຫາ? ແມ່ນ ເງິນຂ້ອຍ ຕີໂຕ ກະເປົາເງິນຂ້ອຍຫັ້ນ ກະເປົາເງິນຂ້ອຍ ລາວໄປແກງກິນເນາະ ຕອນນີ້ເນາະ. ໂອ້ຍ ລູກເອີຍ ຂ້ອຍໂທຫາຄົນພາບ້ານ ຂ້ອຍໄປເອົາໄປຫາບ້ານພັກຄືນໄປ. ລົດນີ້ຢູ່ໂຮງແຮມ ຂ້ອຍຫຼົງກະເປົາເງິນປະໄວ້ ນ້ອຍໆ. ໂອ້ຍ ລູກຂ້ອຍນ້ອຍໆ ຂ້ອຍເອົາລູກຂ້ອຍໄປພັກຢູ່ໂຮງແຮມ ບໍ່ໄດ້ເຫັນໃດລູກໃດ. ມາແຕ່ໃສ? ໂອ້ຍ ເອົາຄືໄປຢູ່ໃນຖົງເຈົ້າ? ຂ້ອຍຖ່າຍວິດີໂອ ຖົງໃຜ? ຂ້ອຍມາແຕ່ອັນນັ້ນໄດ໋ ມາແຕ່ສະຫວັນໄດ໋ ຖ່າຍໄວ້ລູກນະ ຖ່າຍໄວ້ ຖ່າຍໄວ້ ຫຼາຍເທົ່າວ່າເງິນ ເງິນຂ້ອຍປະມານ 90 ປະມານ 90 ລ້ານນີ້ແຫຼະ. ຮະ? ປະມານ 90 ລ້ານນີ້ແຫຼະ. ດຽວນີ້ນີ້ໃດ໋ ນີ້ໃດ໋. ນັບເບິ່ງດີໆ ເບິ່ງລູກ. ໂອ້ຍ ຂ້ອຍລູກນ້ອຍໄດ໋ນີ້ ຂໍເບິ່ງ ເຈົ້າຂອງໂຮງແຮມ ເຈົ້າຂອງໂຮງແຮມ ຂ້ອຍນຳມາໂລດ ເພາະວ່າລາວຢູ່ເມືອງມົນ ເພາະວ່າຂ້ອຍຫຼົງກະເປົາເງິນໄປຫັ້ນ ກະເປົາເງິນຂ້ອຍລາວແກງຖິ້ມແລ້ວ ເພາະວ່າເຫັນແຕ່ເງິນຢູ່ໃນນີ້. ເອົາເບິ່ງຫັ້ນນະ ຖ່າຍອັນນັ້ນ ເບິ່ງວົງຈອນເຂົາຢູ່ໂຮງແຮມຫັ້ນ. ແມ່ນ ໄປໂຮງແຮມຄືນໄປໂລດ ໄປ ຜູ້ໃດເຮັດເສຍໄປ ໄປເອົາເງິນຂ້ອຍມາໃສ່ຖົງ ຫຼາຍ ບັກຫຼາຍໆໜຶ່ງ. ຈະນັບເບິ່ງມັນແມ່ນເງິນອັນນີ້ດີແທ້ບໍ່ ໃຜເຮັດ? ບໍ່ ເງິນຂ້ອຍນີ້ ເງິນຂ້ອຍນີ້ບໍ່ ໂອ້ຍ ລູກເອີຍ ຂ້ອຍແຮ່ງລູກຂ້ອຍຮ້ອງ. ນັບເບິ່ງ ນັບເບິ່ງດີໆ ຖ່າຍລາວໄວ້ດີໆ. ນັບເບິ່ງດີໆ ເອົາໃຫ້ລາວມາຖອກເບິ່ງ ມາຄົ້ນກະເປົາເຈົ້າ. ຄົ້ນເອົາອີກນີ້ໜ້ອຍ ໄປຄົ້ນເອົາອີກ ຄົ້ນເອົາລູກ ຄົ້ນເອົາ. ຢູ່ໃສນີ້ເອື້ອຍ? ບໍ່ ລົດໝູມັນໂຫຼດລົງຈາກລົດ ບາດນີ້ຂ້ອຍຫຼົງກະເປົາເງິນ ຂ້ອຍກໍເລີຍປົງໄວ້ຊາເລັງລາວ ບາດນີ້ຂ້ອຍກໍເລີຍຈັບເງິນຂຶ້ນ ໝູຂຶ້ນລົດ ແລ້ວຂ້ອຍກໍເອົາລົດອອກໄປເລີຍ. ໂອ້ ເອື້ອຍປະກະເປົາໄວ້ນີ້. ແມ່ນ ແລ້ວຂ້ອຍໄປຈັບໝູຊ່ອຍເດັກນ້ອຍເດ້. ໂອ້ ຄົ້ນເອົາລູກ ຄົ້ນເອົາ ບໍ່ມີຫຍັງດອກ ມີແຕ່ເຄື່ອງຕົວເອງ. ເຮັດຂ້ອຍຈັ່ງຊີ້ ມາເຮັດຂ້ອຍຈັ່ງຊີ້ ຂ້ອຍບໍ່ໄດ້ແມ່ນຊິມີ ແມ່ນຊິໄປລັກໄອ້ຂອງຜູ້ໃດໃດ ຂ້ອຍນອນຢູ່ບ້ານພັກດີໆ. ເຄົາເຕີເຂົາບອກຂ້ອຍດີໆວ່າ ຊາເລັງລາວແລ່ນອອກມາ ບໍ່ດົນດອກ ເພາະວ່ານຳລົດກໍລັບເມືອ. ໂອ້ ສະແດງວ່າເອື້ອຍປະກະເປົາໄວ້ນີ້. ແມ່ນ ເອື້ອຍລືມ ແລ້ວກໍຂ້ອຍ ເອື້ອຍລືມແລ້ວລາວເອົາຂອງເອື້ອຍມາເລີຍ. ແມ່ນ. ໂອ້. ຂ້ອຍມາເອົາເຄື່ອງ ບໍ່ມີຫຍັງໃດລູກໃດ. ຂ້ອຍນຳທັນ ໃຜບໍ່ລົດໄປ 100 ລ້ານພຸ້ນນະ. ໂອ້ ຄັນໄດ້ 100 ລ້ານປານນັ້ນ ຂ້ອຍບໍ່ມາຮອດພີ້ດອກ ຂ້ອຍກໍໃສ່ທະນາຄານແລ້ວ ວ່າເຈົ້າກໍນຳຂ້ອຍບໍ່ທັນແລ້ວປານນີ້ນະ. ເອົາເສື້ອຕິ ເສື້ອຂອງຂ້ອຍ ເສື້ອລູກ.